ປັນຈັ່ງໃດ ດີໃຈບໍ່? ດີໃຈ. ຊຶ້ງບໍ່ດຽວນີ້? ຊຶ້ງເລີຍ. ວ່າກໍດຽວບໍ່ດີໃຈເນາະ. ມີຫຍັງ? ເອົາ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນກໍແລ້ວກັນເນາະພີ່ນ້ອງເນາະ. ເປີດຄລິບມາພົບມາພໍ້ກັບຊ່ອງບ່າວເທ່ອີກເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ປ້າ ບໍ່ໄດ້ລົງຄລິບກໍຖືວ່າດົນພໍສົມຄວນເນາະທ່ານຜູ້ຊົມ. ນີ້ມະມ່ວງໝາກນີ້ສຸກແລ້ວເນາະ. ຕະ ປິດເນາະ ບໍ່ໄດ້ລົງຄລິບເປັນທິດພີ່ນ້ອງເອີຍ. ບ່າວເທ່ບໍ່ສະບາຍເນາະ ພໍດີເປັນຕາກຸ້ງຍິງພີ່ນ້ອງເອີຍ ກໍເລີຍບໍ່ໄດ້ອອກມາຖ່າຍຄລິບຖ່າຍຫຍັງພີ່ນ້ອງເອີຍເນາະ. ກໍເລີຍວ່າໄປຜ່າເມື່ອວານນີ້ ໄປເຈາະເມື່ອວານນີ້ແຫຼະພີ່ນ້ອງເອີຍ ກະເຊົາແລ້ວເນາະທ່ານຜູ້ຊົມ. ມື້ນີ້ກໍເລີຍອອກມາຫາທາງແມ່ຈອນເພິ່ນອີກຄືເກົ່າພີ່ນ້ອງເອີຍ. ປ້າ ມະມ່ວງໂຕນີ້ສຸກແລ້ວນີ້ເນາະ ໄວອີ່ຫຼີ. ໂອ້ ທາງຄົນນາຍເພິ່ນນັ່ງຂະເໝົາຢູ່ເນາະ. ໂອ້ ຢູ່ກັບສ່ຽວບໍ່? ໜ້າຄືກັນແທ້ ຄືກັນແທ້ ຢາກໜ້າ ຄືກັນຕິ ຄື ໂດຍ ຍັງຄືຜູກມັນໄວ້ ຜູກໄວ້ມັນໄປ ຜູກເບິດປີເບິດຊາດແທ້ ຄືບໍ່ປ່ອຍ ມັນປ່ອຍມັນເຂົ້າສວນເຂົາ. ມ່ວງແມ່ນ ເພີ່ມລະ ເພີ່ມລະ ສຸກແຮງແຫຼະ. ໂດຍ ເປັນຈັ່ງໃດ ບໍ່ໄດ້ພົບບໍ່ໄດ້ພໍ້ກັນແຕ່ດົນ? ສະບາຍດີຢູ່ບໍ່? ສະບາຍດີຢູ່ ສະບາຍດີຢູ່. ເບິ່ງເຮົານັ່ງກັນເດີ ນັ່ງກ່ອນ. ຄືວ່າເປັນໄຂ້ເປັນໜາວຄູ່ຄົນ ແມ່ນບໍ່? ໄຂ້ແຕ່ນຳ ເຮົາກໍບໍ່ໄດ້ໄຂ້ປານໃດ. ເຈົ້ານະ ໂດຍ ເຊົາແລ້ວຕິ? ເຮົາກໍບໍ່ໄດ້ເປັນໄຂ້ແຕ່ເຫິງນະ ໄຂ້ເປີດປະທານ ຊີວິດໃນຈັນລົບໜຶ່ງ ໄຂ້ ໄອ ມາທີ່ຕໍ່ເພາະຕໍ່ໄປເລີຍ ສອງປີຕຸ້ມຕໍ່ໄປ. ເຮົານີ້ປອດໄພ ເຮົານີ້ບໍ່ໄດ້ໄຂ້. ກັບອີ່ແມ່ນະໄຂ້ ອີ່ແມ່ນະໄຂ້ຕະຫຼອດ. ໃສ່ ເຮົາກໍເບິດສອງຖົງສາມຖົງ ອີ່ພໍ່ກໍສອງ ອີ່ແມ່ກໍສອງ ບາດນີ້ບໍ່ມີເງິນ ບາດນີ້ລາວໄຂ້ແຫຼະ ບໍ່ມີເງິນໄປໂຮງໝໍ. ບໍ່ ແມ່ນ ໂດຍ ໄຂ້ດົນເຕີບແລ້ວ? ໂອ້ຍ ໄຂ້ແຕ່ເຫິງເຕີບແລ້ວນະ. ແຕ່ຕິດ ລາວຕິດນຳອີ່ນາງແລ້ວ ລາວໄຂ້ຕໍ່ເລີຍ ຄິດໂຕດມື ເປັນຕໍ່ໆເລີຍເນາະ ເປັນຕໍ່ເລີຍ ບໍ່ມີເງິນໄປໂຮງໝໍ. ກິນຫອຍຖົງສະລົມສຳລາບຢູ່ພີ່ນ້ອງເອີຍ. ໂດຍ ເປັນໄດ້ກິນເຂົ້າບໍ່ກິນນີ້? ກິນກັບລວກໝີ່ ລວກໝີ່ ບໍ່ມີແນວກິນ. ເຂົ້າທ່ຽງຫຼືເຂົ້າເຊົ້າ? ເຂົ້າທ່ຽງແລ້ວ ບໍ່ມີແນວກິນຕິ? ບໍ່ມີກິນ. ຊື້ໝີ່ມາລວກແລ້ວ. ກໍບໍ່ກິນກັບໝາກມ່ວງໝາກຫຍັງນີ້? ໝາກມ່ວງຫຼາຍ ບໍ່ຢາກກິນເລີຍ ຕິ? ເບື່ອຕິ? ເພື່ອນຜູ້ເອື້ອຍກໍດອງອ້າຍອີກນີ້. ດອງໃຜນະ? ດອງຜູ້ນີ້ ຜູ້. ໂດຍ ຢູ່ໃສ? ນີ້ ຂາຍເຝີຂາຍອັນນັ້ນ. ໂອ້ຍ ເບ້ ຍັງມາຜ່ານຄົນຢູ່ນີ້ເນາະ ເອົາໄປ ເສຍໄປຈອນນີ້ ເພື່ອນລັກຈັ່ງນີ້ ດອງອັນຜູ້ລາວຂາຍອັນກັບເຂົ້າກັບນ້ຳນະບໍ່? ໂດຍ. ອ້າວ ຍັງບໍ່ໄດ້ແຕ່ງດອງບໍ່? ຍັງ. ຈັກມື້ ມື້ໃດ? ຂຶ້ນມື້ນີ້. ຖ້າກໍມາກິນເຂົ້າຮ້ານລາວໃຫ້ກິນອີກອະ. ຢູ່ບໍ່? ຄວນລາວມີລູກແລ້ວຍັງບໍ່ໄດ້ແຕ່ງຕິ? ຍັງບໍ່ໄດ້ແຕ່ງ. ລູກກໍແຕ່ງແລ້ວ ຊິໄປເອົາໃຫ້ດອງເພິ່ນນະ. ເຈົ້ານະ? ໂດຍ. ໄປເອົາລູກເພິ່ນ. ລູກນ້ອຍລາວນະຕິ? ໂດຍ. ນີ້ແຕ່ເກົ່າ ແຕ່ເກົ່າລູກຈ່ອຍໄປເດ ມັນບໍ່ໄປ ມັນຂີ້ຄ້ານ. ມື້ນີ້ຈະໄປເອົາແທນມັນບໍ່? ໂດຍ ໄປເອົາແທນວ່າ ເພິ່ນ ໂດຍ ຂ້ອຍໄປເອົາແທນ. ນີ້ເມຍເພິ່ນຢູ່ກັບຂ້ອຍແລ້ວເບິ່ງ. ນີ້ຊັກເສື້ອຜ້ານີ້ມີແຕ່ຜົວເພິ່ນຊັກ. ຮອດເບິດ. ກະເວົ້າດີຢູ່ ເວົ້າດີຢູ່ ເພິ່ນກໍບໍ່ໄດ້ຮ້າຍຕິ? ບໍ່ ເພິ່ນກໍບໍ່ໄດ້ຮ້າຍ ຫຍັງກະເພິ່ນ ຫຍັງເພິ່ນກໍໃຫ້ລູກເພິ່ນໃຫ້ກິນນີ້ແຫຼະ. ກໍບໍ່ໄດ້ຮ້າຍ. ລາວເອົາແຕ່ດົນແລ້ວບໍ່? ເອົາແຕ່ເຫິງເຕີບເລີຍນະ. ອໍ ເພິ່ນນຳເມຍແຕ່ງວ່າ ແຕ່ງໃຫ້ມັນນະ ໃຫ້ມັນຮິດມັນຄອງຊື່ນະ ໃຫ້ມັນແລ້ວເນາະ ເຖົ້າແກ່ນີ້ໃຫ້ມັນແລ້ວໄປ. ເຈົ້າກໍໄປກິນເຮັດຫຍັງບໍ່ໄດ້ຕິ? ໂດຍ. ເປັນຈັ່ງໃດຄຸມື້ນີ້ບໍ່ມີໃຜເຂົ້າມາບໍ່ດຽວນີ້? ບໍ່ໄດ້ ມິດສະໝອຍແຕ່ຄາວກີ້ເລີຍ. ໂດຍ. ມື້ຂ້ອຍໂທຫາບ່າວວຽງ ມື້ຂ້ອຍໄປຜູກແຂນອີ່ຜູ້ລົມອອກຈາກກາມ ເພິ່ນໂທມາ ໂທໄປຫຼິ້ນນີ້ແຫຼະເນາະ. ບໍ່ຈອກ ຊຽງຕູ້ນະໃສຜົວ? ອ້າວ ຊຽງຕູ້ນະບ້ານເດ້ວ່າ. ເຂົາ ຜົາຈູເຜົາເຊີນວ່າງານຢູ່. ເອົາ ກູໄດ້ຍິນສຽງຕູ້ ເອົ້າ ມັນກໍສຽງຕູ້ ມັນກໍມ່ວນຢູ່ກັນເອງວ່າ. ແຕ່ມັນບໍ່ໄດ້ກິນເຫຼົ້າກິນເບຍດອກວ່າ ນັ່ງນີ້ແຫຼະ ຖ່າຍເສີບ ເສີບຄົນນີ້ແຫຼະ. ກໍຢູ່ເຮືອນຄົວກັບແມ່ວິ ແລ້ວກໍເຈ້ແວ ນັ່ງກັນສາມຄົນ ກໍບໍ່ໄດ້ຍິນດອກເບຍ ກໍບໍ່ໄດ້ກິນ ກິນບໍ່ໄດ້ ຢູ່ຫັ້ນແຫຼະ. ເປັນພະນັກງານເສີບຕິ? ເປັນພະນັກງານເສີບ ເງິນເບຍໃຫ້ເຂົາ. ໄປກິນນຳເຂົາດອກ. ແມ່ນບໍ່? ຈະມາຫົວຕີນບໍ່ຈັກ? ບໍ່ໄດ້ກິນ ບໍ່ໄດ້ກິນນຳເຂົາ. ເອົ້າ ມື້ຈະໂທຫາເຮົານະ ຢູ່ໃສຊະ? ຮະ? ມື້ຈະໂທຫາເຮົານະ ມື້ໃດ? ປ້າ ມັນຈອງງົວນີ້ເປັນຫຍັງຄືມີແຕ່ຕຸ່ມ? ມື້ໃດໂທນະ? ອາດຈະໂທຫາມັນນັ້ນເດ້ ເວົ້າພາສາໄທເຮົາ. ເອີ ຂ້ອຍລະເວົ້າພາສາໄທ. ມື້ໃດກ່ອນ ເຈົ້າຢູ່ໃສ? ເອີ ຂ້ອຍຢູ່ເຮືອນອ້າຍໃຫຍ່. ຜູ້ເຮືອນຜູ້ໂທແລ້ວ ຜູ້ລະເສຍເດ້. ເສຍແລ້ວບັດເນາະ. ເອີ ພາສາໄທເປັນນັ້ນ. ບອກຄວາມໄທຊິ ສະຫວັດດີຄັບ. ເອີ ເຂົາແມ່ວິນັ່ງຫັ້ນ ເຂົາກອງ ເວລາເຂົານະ ເຂົາໄອ້ສັ້ນ ເຂົາເມຍຕາໂຕນີ້ລະ ເຂົາເວົ້າ ເຂົາເວົ້າພາສາໄທເປັນແທ້ ເອົ້າ ພາສາໄທກໍເວົ້າເປັນຄືກັນ. ເຮີ້ຍ ຊີວິດໃນເຕັງໂທຫາເວົ້າຫຍັງ ເວົ້າໄທເປັນ. ໂດຍ ໂອ້ ວ່າເວົ້າໄທເປັນແທ້ ວ່າ. ບັດນີ້ນັ້ນແຫຼະ ບັດລາວເສຍແລ້ວບັດເນາະ. ໂດຍ ລາວເສຍແລ້ວບັດນີ້ ເພິ່ນແຈ້ງຮຽບຮ້ອຍນະ. ໂອ້ ເອົາງົວຊົນນະ. ໂອ້ຍ ງົວເຈົ້າບໍ່? ງົວພໍ່ບໍ່ນີ້? ເອີ ງົວໄຂ່ພໍ່ ງົວໄຂ່ຈັນນີ້ແຫຼະ. ແຫຼະ ພີ່ນ້ອງເອີຍ ແວະເຂົ້າມາຫາທາງແມ່ຈອນເພິ່ນ ມື້ວານນີ້ກໍມາຢູ່ເນາະ ມາເອົາມ່ວງເນາະ. ໂດຍ ແຕ່ບໍ່ຖ່າຍຄລິບ ເພາະວ່າເພິ່ນວ່າມື້ອື່ນເດີວ່າຊິອອກມາວ່າຊັ້ນ ຖ່າຍຄລິບ ບໍ່ໄດ້ເຈີກັນ ຖືວ່າດົນນານພໍສົມຄວນ ພີ່ນ້ອງເອີຍເນາະ. ຈື່ໄດ້ບໍ່ວ່າເຈີກັນຕອນໃດ? ຈັກມື້ແລ້ວບໍ່ໄດ້ເຈີກັນ ຈື່ໄດ້ບໍ່? ໂອ້ຍ ຫຼາຍມື້ເຕີບແລ້ວ ຫຼາຍເດືອນເຕີບແລ້ວເນາະ. ໂດຍ ເຮົາກໍບໍ່ຄ່ອຍເຂົ້າມາ ເຈົ້າກໍບໍ່ໄປໃສບໍ່ຄຸມື້ນີ້? ບໍ່ ບໍ່ໄປໃສ ຢູ່ແຕ່ເຮືອນນີ້. ວານນີ້ກໍໄປດອງອີນົກ ນົກ ດອງອີນົກເດ້ ພຸ້ນເໜືອພຸ້ນ. ເອີ ນົກອັນອ້າຍບລັອກເກີນະບໍ່? ໂດຍ ແມ່ນບໍ່? ໄປເຮືອນສາວພິມຫັ້ນລະຫວາ? ເອີ. ຄ່ຳບໍ່ມາ? ກໍບໍ່ໄດ້ຄ່ຳມາ ຂ້ອຍກິນແລ້ວຂ້ອຍກໍມາແລ້ວ. ຂ້ອຍມີຢູ່ເທັກນີ້ ມັນ ກໍເຕັ້ນກໍເຕັ້ນບໍ່ຫຼາຍດອກ ຂ້ອຍກໍມາ ເຕັ້ນພໍມີແຮງຕິ? ເຕັ້ນພໍມີແຮງກໍມາ. ເອີ ຂ້ອຍ ຄົນໄດ້ປາກຫຼາຍ. ເບິດແລ້ວບຸນບ້ານເຈົ້າບັດນີ້ເນາະ? ກໍເບິດແລ້ວບາດນີ້. ມ່ວນບໍ່ບຸນບັ້ງໄຟມື້ນະ? ກໍມ່ວນ ມ່ວນເດ້. ກາງຄືນເດ້ມີວົງບໍ່? ບໍ່ ໄດ້ງານຊື່ໆ. ເອີ ເຮົາບໍ່ຈັກໄດ໋ມັນ ເຈົ້າກໍບໍ່ບອກເຮົາ. ອີບອກກໍໄດ້ ໂທຖາມຊິຖ່າຍ ກໍບໍ່ຮັບ. ບໍ່? ເອີ ເອີ ອຸ້ຍ ແມ່ຈອນບໍ່ໂທມາເດ້ວ່າຊິອອກມາກິນຊີ້ນ ບໍ່ໄດ້ເອົາຊີ້ນບໍ່? ບໍ່ ແມ່ເພິ່ນບໍ່ໄດ້ເອົາຊີ້ນນະ. ເອີ ເມຍເຂົາເມຍຫວງແລ້ວ ໃຫ້ບອກຈຶ່ງໂທຫາວ່າເທ ໂທຫາເທ ໄປຈັ່ງຮັບ ກໍບໍ່ຕິດ. ມີຕິດຢູ່ ບໍ່ຄົນຮັບ ບໍ່ມີຄົນຮັບສາຍຕິ ມັນບໍ່ໄດ້ຍິນໂທລະສັບເຮົາ. ແຕ່ໃນວັດນີ້ຂ້ອຍກໍໂທຜູ້ຖາມໄດ້ຖ່າຍບໍ່ຮັບອີກ. ບໍ່ ເຂົາບໍ່ໄດ້ຍິນເນາະ. ບັ້ງໄຟຫຼາຍບໍ່? ຫຼາຍເຕີບໄປ. ບໍ່ໄດ້ແຫ່ກອງຕຸ້ມເຂົາບໍ່ເຈົ້າ? ກໍແຫ່ແລ້ວ ບັດມື້ ແຫ່ກັບບັນອາຈານກັບບັນພີດແຫ່ໄປນີ້. ຍ່າງນີ້ບໍ່? ກໍຂີ່ລົດໃຫຍ່. ຂີ່ລົດຄັນນີ້ບໍ່? ໂດຍ ຂີ່ລົດໃຫຍ່ແລ້ວແຫ່ມາກໍແລ້ວຫັ້ນ ແລ້ວກໍແຫ່ ແລ້ວກໍແຫ່ແຖວບ້ານອີກເດ້ ແຫ່ແຖວບ້ານອີກນີ້. ອັນວ່າມື້ບຸນບ້ານເຮົານະໄປບໍ່ ຄືບໍ່ໄປ? ແຕ່ບໍ່ໄດ້ໄປ ແຕ່ບໍ່ມີລົດ. ເອີ ເຂົາວ່າບຸນບັ້ງໄຟບ້ານເຮົາ ບ້ານໂຄກໃຫຍ່ນັ້ນ ບັ້ງໄຟຫຼາຍຊ້ຳເຂົາ ເຂົາແຈກຂອງຟຣີຫຼາຍ ຊ່ຳຊິກິນຂອງຟຣີນະ. ກໍບໍ່ໄດ້ໄປ. ບໍ່ມີລົດຕິ? ບໍ່ມີລົດ. ມື້ບໍ່ວຽງພຸ້ນ ມື້ບໍ່ໂທມາ ຢູ່ຈອຍກູມາກິນຊີ້ນວ່າ. ບໍ່ມີຊີ້ນໄດ້ວ່າ ຍ່າງສອງຕີນນະບໍ່ ເຕັງວ່າ. ຜູ້ມີລົດໃຫຍ່ມາເອົາແມ່ ເຕັງວ່າ. ເອີ ວ່າເຈີເພິ່ນ ແລ້ວກໍວາງ. ເອີ ເບົາບອຍມາ ຄືບໍ່ມາກິນຊີ້ນວ່າ. ໄດ້ຊີ້ນໄດ້ຜູ້ວ່າ. ເພິ່ນໂທມາຫາຕິ ເພິ່ນ ບອກນະ ເບົາບອຍວ່າງແລ້ວກໍບອກແພດໂທມາອີກວ່າ ເອີ ຜູ້ມາກິນຊີ້ນ ບໍ່ມີລົດ ເຕັງວ່າ. ມາຮັບເອົາແດ່ຊິດອກ. ແຕ່ວ່າມາຮັບເອົາແມ່ວ່າ ບໍ່ ຜົວ ເພິ່ນໂທໄປ ເພິ່ນໂທເບີແລ້ວ ຄຸມມາຄືກິນບໍ່ ແຕ່ບໍ່ຢາກໄປ ບໍ່ມີລົດ. ຂອງແຈກຫຼາຍຊ້ຳມື້ນະ. ບໍ່ຈັກນ້ຳສົ້ມ ຈັກນ້ຳຫວານ ໂອ້ຍ ຫຼາຍ. ໄປຢູ່ບໍ່? ໄປ ມ່ວນເດ້. ໄຄແມ່ກໍດີແພງຢູ່ແລ້ວບໍ່? ນັ້ນນະບໍ່? ໂດຍ ໄຄແດ່ແລ້ວ ໄຄແດ່ແລ້ວ. ເມື່ອຍແຕ່ຕະກີ້ພຸ້ນແຫຼະ ແຕ່ລາວມາສຸດກ່ອນນີ້ພຸ້ນແຫຼະ. ຢູ່ບໍ່? ລາວວ່າຈື່ ລາວບໍ່ຈື່ເຕັງ. ລາວຫຼົງວະ? ລາວຫຼົງ. ງາມ ງາມກວ່າເກົ່າອະ. ລາວວ່າໄດ້ກອດລາວອີກ. ເຈົ້າງາມກວ່າເກົ່າ ລາວຫຼົງ. ລາວບໍ່ຈື່ ລາວວ່າເບິ່ງໃນເບິ່ງໜ້າ ລາວວ່າໄປ ລາວວ່າກູບໍ່ຈື່ໜ້າ ລາວວ່າ. ຫຼົງກັນຕິ. ບໍ່ເທ່ກໍບໍ່ບອກ. ໂອ້ຍ ລາວບໍ່ຈື່ຕິ ໄປກ່ຽວເຂົ້າ ວ່າກິນລະຈື່ຕິ ລາວຫຶມໆຢູ່. ແມ່ນ. ລາວ ມັນຫຼາຍປີແລ້ວເບາະ? ມື້ລາວໄປກ່ຽວເຂົ້າ ລາວຮ້ອງເຕັງຂຶ້ນ ຄືນ ລາວວ່າຄືນກິນເຂົ້າອະ ຈັກໜ້ອຍກ່ອນ ວ່ານ້ອງໄປເພນວ່າ. ລາວໂທຫາວ່າເທ່ຊື້ນ້ຳແຂງກ່ອນ ລາວວ່າ. ຊື້ກ່ອນ ຊື້ກ່ອນ ລາວວ່າ. ຈ້າງແມ່ຈອນນີ້ຄຸ້ມເດ້ພີ່ນ້ອງເອີຍເນາະ ລາວເຮັດວຽກ ພາຂຶ້ນກໍຍັງບໍ່ຢາກຂຶ້ນເນາະເຈົ້າເນາະ. ໂດຍ ບໍ່ຢາກຂຶ້ນ. ໄປດຳທາງອື່ນກໍນີ້ບໍ່ ກ່ຽວແນວອື່ນ ກໍກ່ຽວນີ້ກໍບໍ່ໄດ້ຂຶ້ນງ່າຍໄດ໋. ຄັນຖ້າໝູ່ພາຂຶ້ນບໍ່ໄດ້ຕິ? ຖ້າໝູ່ພາຂຶ້ນກິນເຂົ້າກັນນະ ແລ້ວກໍຂຶ້ນພັກຜ່ອນແລ້ວນອນ. ກ່ຽວເຂົ້າໄວຊ້ຳເນາະເຈົ້າເນາະ. ໂດຍ ກ່ຽວໃຫ້ແມ່ກໍຂຶ້ນໄດ້ແມ່ ລາວວ່າພັກຜ່ອນແມ່. ບໍ່ໄຫວແລ້ວ ລາວພາພັກຜ່ອນກ່ອນ ລາວວ່າ. ນອນໃຫ້ໄຂ່ຕາວ່າຫຼັບ ບາດນີ້ລຸກໄປຂຶ້ນ. ມັນແດດເນາະ. ມັນແດດ ຮ້ອນເນາະ. ຮ້ອນຈັງເນາະ. ປີໃໝ່ທີ່ນີ້ໄປຫຼິ້ນໃສກີ້ນີ້? ມາຫຼິ້ນແຖວບ້ານນີ້ແຫຼະ. ຫາຕູດແຖວບ້ານນີ້ຕິ. ຫຼິ້ນກໍເຮືອນເຂົາພໍ່ຂອງອອດ ກໍຄືເຂົາແມ່ຈິດ ແລ້ວກໍ ພໍ່ຍໍ ເຮືອນເຂົາປ້າແມ່ໄຂ່ ເຮືອນເຂົາແມ່ທຸບພຸ້ນແຫຼະ ໄປທ່ຽວ. ສ່ຳຊິຮູບແລ້ວແກ້ມຜູ້ບ່າວຕິ ມີຜູ້ບ່າວໃຫ້ຮູບບໍ່ແກ້ມ? ບໍ່ມີນະ. ບໍ່ມີຕິ. ມີແຕ່ຄົນບ້ານກັນເອງເດ້ເນາະ. ມີບໍ່ວ່າຈະເອງ. ຫົດສົງພະແລ້ວເນາະ. ໂອ້ຍ ເອີຍ ເປັນປີມີບຸນບັ້ງໄຟ ແລ້ວກໍຫ້ວຍກັບບຸນບ້ານເຮົາອີກແລ້ວ ຕໍ່ ເລື້ອຍໆ. ລາວຊື້ລົດໃໝ່ບໍ່ແມ່ຈອນ? ໃຊ່. ອັນຜົວຊາວຈັນ? ບໍ່ ລົດເຂົາ. ໂອ້ ເປັນຜູ້ເຮົາລະ ລົດເຂົາ ຜົວຈັນນີ້ລະ. ນັ້ນແຫຼະ ລາວຊື້ໃໝ່ບໍ່? ລົດໝູ່ແລ້ວວະ. ໝູ່ນີ້. ສາວພິມລາວມາຊະນີ້ ຄືສາວພິມ. ຈັກແລ້ວ. ເອົ້າ ລາວມາແຕ່ໃດ? ມາຂໍເງິນນຳຜົວລາວວະ. ອ້າວ ອັນນີ້ບໍ່ຜົວລາວນະ. ແຕ່ເກົ່າລາວກໍມາບໍ່? ບໍ່ລະ ເກົ່າລາວໄປວັດຈານ. ເອົ້າ ອັນນີ້ລາວມານີ້ ລາວຂີ່ມານຳຜົວລາວບໍ່ ຫຼືວ່າຜົວລາວມານີ້ ລາວຍ່າງມາ? ລາວຍ່າງມາຫຼິ້ນ. ແລ້ວຫຼິ້ນເຮົາ ແລ້ວບອກເອົາໝາ. ໃຜບອກເອົາໝາ? ອີພິມ. ໝາມາໃສ? ໝາເດ້ ໝາຢູ່ທັນນີ້ ລາວບອກໄປເອົາໝາ. ຢູ່ໃສເກາະ? ນີ້ວັນທັນເດ້. ໝາກົກທັນ. ໝາມາລ້ຽງນີ້? ເອົາໝາມາລ້ຽງນີ້. ໝານ້ອຍບໍ່? ໝານ້ອຍ. ມື້ນີ້ເຈົ້າຊິໄປເອົາບໍ່ບາດນີ້? ບໍ່ ບໍ່ເອົາດອກ. ບໍ່ ພິມແລ້ວບໍ່ເອົາອະ. ໝາເຮືອນເຈົ້າກໍຫຼາຍ ໝາຫຼາຍ ລ້ຽງໄປຍັງຫຼາຍແທ້. ແດດເນາະ. ໂດຍ ມັນແດດທົ່ວຢູ່ເຫຼືອນີ້. ຮ້ອນພີ່ນ້ອງເອີຍ. ໃກ້ຮອດຍາມນາເດ້ນີ້ເດ້. ໃກ້ແລ້ວ. ຈັກໜ້ອຍເບິດເດືອນນີ້ເດືອນໜ້າເຈົ້າກໍຫວ່ານກ້າເດ້ນີ້. ບໍ່ໄດ້ເກັບໄວ້ບໍ່ ໝາກມ່ວງໝາກມັນນະ? ໝາກກະໂຊນະ. ເກັບໄວ້ຢູ່. ແລ້ວກໍຕົ້ມ. ແລ້ວເຈົ້າກວນໄວ້ບໍ່? ຖືບໍ່ກວນ ຫາກໍໄດ້ ຫ້າ ເດືອນຊິຕົກແລ້ວ ຈ້າວະ. ນີ້ຊິຕົກ. ຮະ? ນະ ນາງ ອີນາງ ນາງ ໂອ້ຍ ແປງໄວ້ນີ້ແນ່ ກະໂຕກມັນຊິຕົກແລ້ວຫັ້ນ. ກະໂຕກ ມອງ ໄວ້ ໄວ້ ມອງ ຂຶ້ນໄວ້ສູງແນ່ ມະມ່ວງຊິຕົກ. ມະມ່ວງກວນເພິ່ນຕາກໄວ້ພີ່ນ້ອງ ຊິຕົກແລ້ວ. ກະໂຕກຊິຕົກຫະ. ຢ່າມັນຕົກເດ້. ໂຕໄປຈ້າມັນໂຕນັ້ນນີ້. ໄຫຼຄືເກົ່າແຫຼະ. ບໍ່. ນັ້ນ ເຈົ້າບໍ່ເຮັດເອງຫວາ? ໂດຍ ເຮັດເອງ. ໃສ່ນ້ຳຕອກນ້ຳຕານຢູ່ບໍ່? ບໍ່ໄດ້ ບໍ່ໄດ້ໃສ່ ເປັນທຳມະຊາດເລີຍ. ໂດຍ. ນີ້ພໍໄດ້ກິນນາ ພໍໄດ້ກິນດຳນານີ້ແຫຼະ. ເຮັດໄວ້ເນາະ ຍາມມີເນາະ. ໂດຍ ມັນມີ ມັນ ເຮັດ ຍັງຫຼາຍຢູ່ເດ້ນີ້ ຈະເກັບແຖວນີ້ບໍ່? ເກັບແຖວນີ້ແຫຼະ ມັນຫຼົ່ນ. ເອີ ງົວກໍຈົນບໍ່ໄດ້ໄປໃສ ມັນກິນມະມ່ວງເນາະ. ໂດຍ. ເຕັມຕຶ້ງຢູ່ພີ່ນ້ອງເອີຍ ງົວກໍໄດ້ ມະມ່ວງສຸກມັນຫຼົ່ນເດ້ ບໍ່ທັນງົວ. ມັນສຸກບໍ່ຫຼາຍແຖວນີ້ ສຸກໄດ້ ແຕ່ສຸກໄດ້ແຕ່ໜ້ອຍດຽວນີ້ແຫຼະ ສຸກແຕ່ສຽງຕັບໆໆ. ບໍ່ໄດ້ຂຶ້ນຊັ້ນບໍ່ຈ້ະ? ບໍ່ ຂຶ້ນຊັ້ນແລ້ວແພງງົວ. ເອີ ຫ້ອຍ ກະຜູ້ຂ້າງລ່າງກໍຫາເກັບເລີຍເນາະ. ຄືນີ້ກໍຈັກໄປໂທມາໄປຮັບ ໂທລະສັບເຈົ້ານະ ບ່າວຈ້ະ? ບໍ່ ບໍ່ມີເງິນຫາ ບໍ່ມີເງິນໄດ້ເຕີມບັດ. ບໍ່ມີເງິນເຕີມບັດ ວ່າບໍ່ມີເງິນເຕີມບັດບໍ່ດຽວນີ້ນະ? ບໍ່ມີເງິນເຕີມບັດໃດ. ເອີ ເອົາເງິນມາໃຊ້ຊື້ໝີ່. ຮະ? ເອົາເງິນມາໃຊ້ຊື້ໝີ່ກິນ. ເອົາ ກໍມີໃຫ້ແມ່ ມີໃຫ້ແມ່ລະຊື້. ສຽງຟ້າດັງເນາະ. ໂດຍ ເຫັນບໍ່ ສຽງຟ້າດັງ. ຮູ້ຈັກ ເຈົ້າມີເງິນຈັກກີບຕິດໂຕເຈົ້າຕອນນີ້? ບໍ່ມີເລີຍ. ບໍ່ມີຕິ? ໂອ້ຍ ແມ່ເບິດແຫຼະ. ເອີ 10-20 ພັນກໍບໍ່ມີນະ? ບໍ່ມີ. ເຮົາວ່າຊິມາຢືມນຳເຈົ້າເຕີມນ້ຳມັນ. ໂອ້ຍ ເຮົາບໍ່ມີ. ຈັກ 40-50 ບໍ່ມີບໍ່? ບໍ່ມີແຫຼະ. ເອີ ແລ້ວລະ ວ່າຊິຂໍນຳບ່າວພາມີຮ້ອງເພງຢູ່ນີ້ ວ່າເພິ່ງໄປລາກຂຶ້ນມາ. ດຽວນີ້ກໍບໍ່ໄດ້ຮ້ອງເດ້ ດຽວນີ້. ບໍ່ ແມ່ນ ເພິ່ງພາຖ່າຍຄລິບບໍ່? ແມ່ນ ຖ່າຍຄລິບເບິ່ງກັບເຮົານີ້ແຫຼະ. ມື້ຂ້ອຍມີເງິນນິດ ໂທໄປຫາຫຼິ້ນ. ໂອ້ຍ ຄືບໍ່ມາຫຼິ້ນວ່າ ໂອ້ຍ ບໍ່ມີເງິນ ເຕັງວ່າ. ເຕັງວ່າ ຂໍເງິນຂ້ອຍເຕີມບັດວ່າ. ຫຼາຍປານໃດ? ໂອ້ຍ ຂໍ 100,000. ບໍ່ເອົາຫຼາຍດອກວ່າ. ເຂົາອີກກໍຫົວ ໂອ້ຍເນາະວ່າ. ໄດ້ບໍ່ບາດນີ້? ບໍ່ ເພິ່ນ ຄືເພິ່ນບອກໃຫ້ເຕັງວ່າ ຂຶ້ນມາກໍບໍ່ແທ້ເດ້ວ່າ ຂຶ້ນມາກໍໄດ້ດອກເງິນ ເພິ່ນວ່າ. ເພິ່ນວ່າ ຄືບໍ່ຂຶ້ນມາ ໂອ້ຍ ແມ່ກໍໄຂ້ຢູ່ ເຕັງວ່າຈະຂຶ້ນໄປຫາຢູ່ດອກວ່າ. ລົງໄປຊິດອກ. ເອີ ວ່າຊິລົງໄປຫາຢູ່ດອກວ່າ. ວ່າ ອຸ້ຍ ແມ່ກໍໄຂ້ຢູ່ ເຕັງວ່າ. ບໍ່ສະບາຍເນາະ ໃຜກໍເນາະ. ໄຂ້ ກູວ່າເງິນໃນເຟສຍັງຫຼາຍຢູ່ບໍ່ ກູວ່າ. ກູວ່າຄືເຕັ້ນຢູ່ບໍ່? ແລ້ວເຂົາອີໜຸກນະ ຂ້ອຍລະເຕັ້ນນະ. ໂອ້ໂຫ ເພິ່ນເນາະ. ລົມຜູ້ບ່າວວັນໄດ້ເດ. ບໍ່ມີນະ. ມີຕິ. ນັ້ນແຫຼະ ບໍ່ຫາຜູ້ບ່າວໃຫ້ເຂົາເຕີມບັດໃຫ້. ໃຫ້ວ່າສາວພິມກໍມີຜູ້ບ່າວ ນັ່ງຕິດກັນຕອນ ເຈົ້າຄືບໍ່ຂໍເງິນນຳຜົວສາວພິມ? ບໍ່ນະ. ຢູ່ທີ່ຝ່າມືເດ້ ລະຫາຍໄດ້ຂໍ. ບໍ່ ຂ້ອຍບໍ່ສົນໃຈນະ. ເອີ ຄ່ຳມາຂ້ອຍເອົາມາກໍລິບຈະບໍ່ນອນ. ບໍ່ຮ້ອນບໍ່ ນອນຢູ່ໃນ? ກໍຮ້ອນແລ້ວ ມີພັດລົມ. ອ້າວ ບໍ່ໄດ້ມີພັດລົມບໍ່? ບໍ່. ເອີ ມີແຕ່ເມຍຂາຍຈຸ້ມບຽມ ເຕັ້ນຕ້ວຍໆ ນຳເຊົ້າມາເຕັ້ນ ຄືນຳພັດຈຸ້ມບຽມ. ເອີ ຂ້ອຍຂາຍເປີດເດ້. ອັນວ່າພັດລົມຈັກອັນໃນເຮືອນ? ບໍ່ມີພັດລົມ ບໍ່ມີຈັກອັນ. ອ້າວ ບັດພໍ່ແມ່ຈະພັດໃສ? ລາວນອນນອກ ລາວບໍ່ໄດ້ນອນໃນ. ເອີ ແຕ່ວິດແຕ່ຂ້ອຍເຮົານອນນອກ ຂ້ອຍກໍນອນໃນຫົວກະໄດນີ້ ກໍໂຕຫຼັບ ພໍເທົ່າວ່າເຊົ້າ. ອາໄສແຕ່ຢູ່ນອກແລ້ວມັນເຢັນເນາະ. ໃຜຢູ່ນອກ ຢູ່ໃນພັດມັນຮ້ອນ. ຢູ່ໃນມັນຮ້ອນ. ຫ້ອງເປັນຫ້ອງແຄບ. ແຕ່ເກົ່ານອນຫົວກະໄດແລ້ວເຢັນຕ້ວຍ ກິນຫຼັບ. ປູສາດນອນ. ແຕ່ກີ້ເພິ່ນກໍບໍ່ໄດ້ມີບໍ່? ບໍ່. ແຕ່ໄດ້ເຮືອນເຂົາວຽງວ່າຊິຊື້ໃຫ້ ກໍບໍ່ໄດ້ຊື້ກໍແລ້ວເລີຍ. ເອີ ບໍ່ໄດ້ພັດພັດລົມນຳໝູ່ຕິ? ໂດຍ. ເຈົ້ານອນກັບໃຜ? ນອນກັບລູກສອງຄົນນີ້ແຫຼະ ວິວກໍຫ້ອງໜຶ່ງ. ເອີ ວິວກໍຫ້ອງໜຶ່ງ. ວິວໄປໃສ ຄືບໍ່ເຫັນ? ມັນໄປຫາ ມັນກຸນຫ້ອງມັນພຸ້ນແຫຼະ. ເອີ ຍັງໄປຢູ່ບໍ່ ໂຮງຮຽນໂຮງຫຍັງນະ? ກໍໄປຢູ່. ຍັງບໍ່ໄດ້ພັກຮຽນເນາະ. ພັກແລ້ວບໍ່ ຫຼືຍັງ? ຍັງ. ຕູມໄດ້ໄປບໍ່ຕູມ? ໄປຈຸມື້. ເຂົາກໍມາ ໄດ້ເງິນຢູ່ບໍ່ ໃຫ້ລູກໄປໂຮງຮຽນນຳ? ໂອ້ຍ ມື້ ດູນະ ມື້ນີ້ 3,000 ວ່ານະ 10,000 ໄປແມວໃຫ້ລະ. ແຕ່ບໍ່ມີເງິນກໍແລ້ວ. ບໍ່ຈັກທາງຫາເນາະ ຈະຫາໃສເນາະ. ເງິນກໍໄດ້ ເງິນຫາຍາກພີ່ນ້ອງ ຄູ່ມື້ນີ້. ຕູມ ບໍ່ຈັກແນວຫາ ຈັກຊິຫາສັງ. ບັນຍາກາດຮ້ອນຊິແຮງກະເຕັກເລີຍນີ້ ນອນຢູ່ໃນ ປ້າ ຊ່ຳຢູ່ໃນເຕົາອົບເລີຍເນາະ. ຮ້ອນບໍ່ຄືນເຈົ້າກໍ? ກໍຮ້ອນແຫຼະ. ເອີ ເບິ່ງຊົງຊິເຢັນແທ້. ຮ້ອນແລ້ວກໍອາບນ້ຳຕິ? ນ້ຳຮ້ອນແລ້ວກໍອາບນ້ຳ ອາບນ້ຳແລ້ວກໍ ເດິກມາກໍຮ້ອນ ກໍອາບອີກ. ກາງເວັນຊິຢູ່ບໍ່ໄດ້ດອກເນາະ ໃນເນາະ. ເວັນຢູ່ບໍ່ໄດ້ ຮ້ອນ ຮ້ອນ. ເຮົາກາຍໄປກາຍມາ ເຫັນເຈົ້ານອນໂຄກໂລຢູ່ ມັນເປີດປະຕູໄວ້ ມັນຮ້ອນບໍ່? ມັນຮ້ອນ. ພໍ່ແມ່ກໍນອນຢູ່ນອກຕິ? ເຄີຍໄປນອນຢູ່ນອກ. ກໍຄືບໍ່ເຂົ້າໃນຊະ? ເອົາເຂົ້າ ເປັນໄຂ້ເປັນອັນນີ້ ເຂົ້າໃນ. ນອນນອກມັນເຢັນເດ້ ລາວມັນເຢັນລົມພັດ. ເຕັກກໍນອນແຕ່ເທື່ອ ເຕັກກໍນອນຫັ້ນ. ຢ່າດຶກຫຼາຍ ຢ່າດຶກ ມັນຊິຖືກລົດເປົ່າ. ເຕັກນອນບົນບົວກະໄດນັ້ນກໍຫຼັບເລີຍ. ນອນບໍ່ໄດ້ ຍຸງຫຼາຍ. ຍຸງຫຼາຍ ຈັກໜ້ອຍຍາມຝົນແຮ່ງຍຸງຫຼາຍແລ້ວ ນີ້ຍັງອັນນີ້ເດ້. ເຮົາກໍບີລິບໃສ່ເຂົານອນໃນ. ເຮືອນເຈົ້າມັນຮົກເດ້ ມັນມີອັນກົກດອກໄມ້ດອກຫຍັງມັນຮົກ ຍຸງມັກຢູ່ຫຼາຍ ສຳກົກດອກໄມ້ກັນເນາະ. ໄທມີແຕ່ດອກໄມ້ນະ ຂ້ອຍຫວ່ານໄວ້. ນີ້ດອກນັ້ນດອກນີ້ ກໍເຂົາມາຂໍເຂົາມາເອົາ. ເອົາໄວ້ບູຊາ. ຂ້ອຍປູກນັ້ນ ຂ້ອຍປູກບັກຫຸ່ງ. ຂ້ອຍກິນນຳກ່ຽວເຂົ້າ. ໄວ້ກິນເພື່ອຊື້ມື້. ຊິຫາຊື້ເພື່ອນ ແມ່ປູກໄວ້ຊ້ຳກິນນີ້ແຫຼະ. ສີ່ຫ້າຕົ້ນນີ້ແຫຼະ. ປູກໄວ້ນຳແລ້ວບໍ່ເນາະ ໄວ້ກິນແຫຼະ ເຮົາໄປຊື້ມາບໍ່ມີ. ແຕ່ນີ້ກໍກົກກ້ວຍນີ້ກໍລາວປູກບ້ານພ້ອມຫະ. ມັນມຸກນີ້ແລ້ວ. ລາວປູກ ມັນຕົ້ນນະ ມັນຕົ້ນນະ. ນີ້ມັນໄຄແນ່ ຂຶ້ນມາແຕ່ນຳດຳນານະ ພໍໄດ້ໜຶ້ງມັນໃຫ້ກິນ. ສຽງກົບບໍ່? ຝົນຊິຕົກແລ້ວນີ້ ໝົດຝົນ. ຝົນຊິຕົກຢູ່ນີ້ ມັນຄຶ້ມອີກໜ້ອຍ. ເຕັງວ່າກໍບອກຕູມຄືນຢູ່ ໂອ້ຍ ຕູມເມື່ອຍວ່າ ຈະເອົາເງິນໃຫ້ເດ້ ເຕັງວ່າໄປ ວ່າກໍບໍ່ ກໍນອນເຊີຍວ່າ ເອົາເງິນໃຫ້ເດ້ ເຕີມບາດນີ້ ເຕີມໄປຢູ່. ກູວ່າ ກູມີແລ້ວນະ ວ່າວັນນີ້ຂໍ ມາຂໍນີ້ ກູວ່າ. ເຈົ້າຊິຂໍໃຫ້ບັດນີ້? ເອີ ກູຈັກແລ້ວ ກູມີເງິນນິດ ກູເຊື່ອບໍ່ຈອກເວົ້າ ພໍມີຢູ່ແລ້ວ. ກູ ເພິ່ນໃຫ້ບໍ່ແລ້ວບັດນີ້? ກໍ ມັນເບດອະໄລແມ່ຈ້ອນຄວັນເດ້. ມັນມາຄວັດຂີ້ຝຸ່ນນີ້. ໄລ່ໄປໂລດ. ໂອ້ ຄືບໍ່ຂຶ້ນມາຫາຜົວ ມີຫາໄດ້ດອກເງິນໃຫ້ຂ້ອຍໃຊ້ ຜົວກໍບໍ່ມີນະ. ເຈົ້າບໍ່ລົງໄປຫາສ່ຽວນາງເຈົ້າເຮີ້ຍ? ໂທຫາກັນຢູ່ບໍ່? ບໍ່. ມັນຢາຕິດຕໍ່ແລ້ວບໍ່? ຢ່າແຫຼະ. ເປັນຈັ່ງໃດຈັ່ງຢາ? ເອົ້າ ເພາະວ່າເຕັງໂທໄປເມື່ອເຕັງ ໂອ້ຍ ຄວັນເດ້ ໄລ່ນີ້. ໂອ້ຍ ຄວັນຫາກິນຫຍັງນະ? ບົນນອນແລ້ວມັນ. ເພິ່ນວ່າແນວໃດ? ເວົ້າໄດ້ ກູບໍ່ລົງມາຫຼິ້ນ ເພິ່ນວ່າ. ບໍ່ໄດ້ໄປແລ້ວ ເຕັງວ່າ. ບໍ່ມີລົດໄປ ເຕັງວ່າ ມາກັບບ່າວເທ່ເດ້ວ່າ. ໂອ້ຍ ບ່າວເທ່ກໍວຽກ ເຕັງກໍວຽກບ່າວເທ່ ເຕັງວ່າ. ບໍ່ມີລົດໄປວ່າຊີ້ ມັນໄກ. ບໍ່ມີລົດໄປວ່າ. ບໍ່ມີລົດກໍມາເອົາ ມາເອົາເຕັງຕິວ່າ ເວົ້າກັບເພິ່ນນະ. ມາຫຼິ້ນນຳແດ່ວ່າຊີ້ ມາຫຼິ້ນນຳແດ່ວ່າ. ເຕັງວ່າມ່ວງຊໍນີ້ສຸກບໍ່ໄດ້ ເຕັງວ່າ ຜູ້ມາ ເຕັງວ່າ ຢູ່ພຸ້ນແຮງຫຼາຍມ່ວງນະ. ມ່ວງຫຼາຍ ເຕັງວ່າ. ຜ້າດັງແລ້ວບາດນີ້ເສັດ. ແຕ່ ໄປທາງນີ້ກ່ອນ. ສາວພິມໂມໂຫເລີຍ. ເອົາບໍ່ພັດລົມ? ເຂົາວ່າຊື້ໃຫ້. ເອົາ. ເປັນຈັ່ງໃດ ດີໃຈບໍ່ ຄັນວ່າເຮົາຊື້ໃຫ້ນີ້? ກໍດີໃຈ. ຝົນຊິຕົກແລ້ວ ຊິຕົກແລ້ວ. ກໍພໍແຈ້ງ ມີພັດລົມໜ່ວຍດຽວແລ້ວນະ ເຮົາວ່າຊິຊື້ເມືອວ່າ ເມືອພັດແບບເມືອເຮືອນກໍບໍ່ມີພັດລົມ. ກໍບໍ່ ເອົາແລ້ວ ເມືອແລ້ວ. ເຈົ້າບໍ່ຢາກໄດ້ບໍ່? ກໍຢາກໄດ້ຢູ່ ກໍເສຍໃຈລູກນີ້ແຫຼະ. ຂອງແນວຂອງລູກບໍ່ກ້າເອົາແນ່ເນາະ. ໂດຍ ບໍ່ກ້າເອົາ. ເອົາ ພີ່ນ້ອງເອີຍ ເບິ່ງຊິເອົາມາໃຫ້ແມ່ຈອນເບິ່ງກ່ອນວ່າມັນງາມບໍ່ ລາວມັກຢູ່ບໍ່ສີເນາະ. ຖ້າແຫຼະ ຊື້ສີຊົມພູ ພີ່ນ້ອງ ບໍ່ທີ່ຊື້ພັດລົມມາ. ໂທ້ ເນາະ ບໍ່ມີເງິນໄປໂຮງໝໍເຈັບວ່າ. ເອົາເບິ່ງດູ ຫາມັກຢູ່ບໍ່ສີນີ້ ຄືຢູ່ບໍ່? ເປີດເບິ່ງດູ ງາມຢູ່. ເປີດເບິ່ງດູ ເປີດໂລດ ຢາງມັນ ຈິກໄດ້ບໍ່? ໄດ້. ເຂົາບໍ່ຮ້າຍບໍ່? ບໍ່ຮ້າຍ ບາງທີເພິ່ນມັກ ພີ່ນ້ອງເອີຍເນາະ ຖືກໃຈເພິ່ນ ມັກຢູ່ບໍ່? ມັກແຫຼະ. ຄັນໃຫ້ຊິເອົາບໍ່? ໃຫ້ກໍເອົາແລ້ວ. ຍັງບໍ່ມີພັດລົມພັດຢູ່ຕິ? ໂດຍ. ໂດຍ ພີ່ນ້ອງເອີຍ ອັນນີ້ກະຫາຊື້ມາໃຫ້ເຈົ້າເດີ ເດີ. ໂດຍ. ເງິນທາງແມ່ຮັກເຮົາແຫຼະ ຢູ່ທາງຝັ່ງໄທ ເພິ່ນຊື່ອຸໄລ ແມ່ອຸໄລ. ໂດຍ ຊື່ແມ່ອຸໄລບໍ່? ແມ່ນ. ພັດລົມນີ້ກະເພິ່ນຝາກເງິນມາໃຫ້ເຮົານັ້ນ 1,500 ຊື້ພັດລົມນີ້ 1,200 ເຫຼືອ 300 ບາດນີ້ 300 ເຮົາຊິໃຫ້ເຈົ້າ ອັນນີ້ ໃຫ້ເຈົ້າເອົາໄວ້ຊື້ໃຊ້ຈ່າຍຫຍັງຫັ້ນແຫຼະ. ໂດຍ. ຈັກຢູ່ບໍ່ເງິນບາດນະ? ຈັກຢູ່. ເຈົ້າໄປແລກອັນໃນຮ້ານເຈືອໆເດີ. ໂດຍ. ມີແຕ່ວ່າຢາກໃຫ້ແມ່ ແລ້ວເຮົາບໍ່ເກັບ ເຮົາບໍ່ມີ ເຮົາບໍ່ມີກະເປົາ. ກະເປົາເຮົາຈຳມັນເສຍ ມີເຮົາກໍ ເງິນເຈົ້າມອບໃຫ້ແລ້ວເຮົາຊັກຈ່າຍແມ່ເບິດແລ້ວ. ເວລາໄຂ້. ແມ່ນແລ້ວ ແຕ່ຫຶງເລີຍເນາະ. ແນວວິດດອງອີກ ກໍພາແມ່ໄປກວດອີກ ໂຮງໝໍເມືອງ ໃຫ້ເຈົ້າພາໄປ. ໂດຍ. ເບິ່ງ ດຽວເຮົາເອົາເງິນໂຕ 300 ມາໃຫ້ກ່ອນເດີ. ໂດຍ. ຊື້ພັດລົມມາໃຫ້ເພິ່ນ ພີ່ນ້ອງເອີຍ ແມ່ອຸໄລເນາະ ນ້ອງເນາະ ເພິ່ນໃຫ້ບ່າວທີເປັນສະພານບຸນໃຫ້ເພິ່ນ ທ່ານຜູ້ຊົມເອີຍ. ຊື້ພັດລົມໜ່ວຍໜຶ່ງ ເພາະວ່າເພິ່ນນະເຫັນເຈົ້າ ໂດຍ ບໍ່ມີພັດລົມ. ເຮົານຳບໍ່ຈັກດອກວ່າເຈົ້າອັນບໍ່ມີພັດລົມນະ ຄາວນີ້ເຮົາກໍບໍ່ໄດ້ເຄີຍນັ້ນເນາະ. ໂດຍ. ເປັນຈັ່ງໃດ ດີໃຈບໍ່? ດີໃຈ. ຊຶ້ງບໍ່ດຽວນີ້? ຊຶ້ງແລ້ວ. ເອົາ ມາແລງເຢັນຄັກແລ້ວ ມາແລງນີ້. ໂດຍ. ພຸ້ນນະ ໄຫ້ແລ້ວບາດນີ້. ເພິ່ນກະແນມຜ່າຕັດກະເປີດບໍ່ໄດ້ ຈັນປົບ ເອີ ບໍ່ ມື້ນັ້ນມັນເດ້ ມັນຜ້າປຽກເບິດຊັ້ນນະ. ແບບບໍ່ຈັກໃນເຮັດ. ເປັນຈັ່ງໃດ? ປຽກເບິດ. ຄືນ້ຳຕາຊຶມ ເປັນຈັ່ງໃດ? ບໍ່ ໄອ ໄອດີເດ້. ວ່າດີໃຈແລ້ວບາດນີ້ເນາະ. ໂດຍ. ພັດນຳກັນແລ້ວບາດນີ້ ພັດນຳກັນ. ຮັກສາຮ່ຳໄຮມາເດີບາດນີ້ເດີ. ໂດຍ. ເຈົ້າຢ່າ ມີແຕ່ປ້າແຕ່ຫ້ອງຂ້ອຍແຫຼະ. ຢ່າ ບໍ່ຕ້ອງຍໍອອກຍໍເຂົ້າເດັກນ້ອຍຫຼາຍນີ້ ສ່ວນຫຼາຍເດັກນ້ອຍເຂົາມັກເຮັດແນວນີ້ນີ້ ນີ້ເຫັນບໍ່? ເຂົາມັກຊຸກຄໍຊຸກຫຍັງມາແນວນີ້ ຄໍມັນຊິລອຍ. ໂດຍ. ອັນນີ້ເຈົ້າເອົາໄວ້ໃນຫ້ອງເຈົ້າໂລດ. ບໍ່ໃຫ້ເດັກນ້ອຍຫຼິ້ນ ເດັກນ້ອຍຫຼາຍມືຫຼາຍອັນນັ້ນ. ເອົາ ອັນນີ້ເງິນຕົວເຫຼືອເດີນີ້ເດີ. ມີຫຍັງ? ໃຈເດີ. ໂດຍ. ຈັກເທົ່າໃດຫະ? ເງິນບາດເດ້ນີ້ ເບິ່ງເທົ່າໃດ? 300. 300. 300. ໂດຍ. ເອົາ ບັດນີ້ຊິຂອບບຸນຂອບຄຸນເພິ່ນໂລດ ເອົາ. ໂດຍ. ເວົ້າເປັນຢູ່ບໍ່? ແມ່ອຸໄລ ແມ່ອຸໄລ. ແມ່ນ. ກະແມ່ອຸໄລໃຫ້ເຈົ້າກະດີມີແຮງ ກະລ່ຳລວຍເດີ ເຈົ້າກະຫາເງິນຫາທອງແລ້ວ ເຈົ້າກະຫາເງິນມາໃຫ້ລູກມື້ນີ້ ຂ້ອຍກະດີມີແຮງຄືກັນ ໃຫ້ປອດໄພ ເຈົ້າກະຫາເງິນຫາທອງແລ້ວ ສາທຸ. ໂດຍ. ດີມົກດີໃຈພີ່ນ້ອງເອີຍເນາະ ແມ່ຈອນເພິ່ນໄດ້ມີພັດລົມພັດແລ້ວບັດນີ້ພີ່ນ້ອງເອີຍ. ລຸ້ນນີ້ນີ້ແຮງແທ້ນີ້. ໂດຍ ເມື່ອຍຊິເກັບຢູ່ຫົວເມື່ອຍ. ອັນນີ້ເຈົ້າ ຄັນຈະມັນເກົ່າ ເຈົ້າກໍບໍ່ແກະ ແກະເອົາໂລດກໍໄດ້ເນາະ ມັນຈັ່ງນັ້ນ. ແລ້ວທຳໃຫ້ບໍ່ໃຫ້ ເມື່ອເຮັດໄດ້ຈະມ່ວງໜຶ່ງລະ ມ່ວງນະ. ໂດຍ. ຕົ້ມເລີຍ ແມ່ເຮົາຕົ້ມ ໃຫ້ແມ່ຕົ້ມ. ແມ່ນ. ໃສ່ກັບຫຍັງ? ໃສ່ກັບ ຕົ້ມລ້າໆນີ້ແຫຼະ ຄືກັບເຈົ້ານີ້ແຫຼະ. ນະໆ ຢ່າເຮັດແນວນັ້ນ ຢ່າເຮັດ ຢ່າເຮັດລູກ. ເຈົ້າກໍຮັກນີ້ຮະ ຄັນເຈົ້າບໍ່ເອົາໄວ້ເຈື່ອໆ ຢ່າໄປຄົມມັນແນວນັ້ນ. ຢ່າຄົມລູກ ຢ່າ ລະວັງເດີເຈົ້າ ເດັກນ້ອຍຫຼາຍ ຄັນເຂົາເອົາແນວນັ້ນແນວນີ້ໃສ່ມັນຊິຫັກ. ໂດຍ. ເຈົ້າເອົາໄວ້ໃນ ປິດໄວ້ໂລດ. ໂດຍ. ເຈົ້າຜູ້ນັ້ນງັດ ຜູ້ນີ້ງັດກະເພ ເພິ່ນໃຫ້ແລ້ວເຮົາຕ້ອງຮັກສາເອົາແລ້ວບາດນີ້. ໂດຍ. ນ້ອຍນັກເດ້ ເພິ່ນຊິຊື້ໃຫ້ເຮົາແບບນີ້ນະ. ໂດຍ. ຮັກກໍຄືຮັກເລີຍ ແປງບໍ່ໄດ້. ເມື່ອແລ້ວກໍເອົາໝ່ວງຊອນີ້ແມ່ ນີ້ແມ່ເຮົາແຕ່ງໃຫ້ມື້ໜຶ່ງ. ໂດຍ. ມາຕົ້ມ ມື້ເຊົ້າແລ້ວກໍຕົ້ມແລ້ວສອງໝໍ້. ຂອບຄຸນເພິ່ນແລ້ວບໍ່? ຂອບຄຸນແລ້ວເດ້. ຂອບຄຸນອີກແລ້ວບໍ່? ເອົາ ຂອບຄຸນໃໝ່ເດີ ເອົາໃໝ່ເດີ ເອົາໃໝ່ເດີ. ເອົາ ທີນີ້ບໍ່ໄດ້ຍິນ ມັນໄດ້ຍິນສຽງງົວກີ້ນີ້. ເອົາ ຂອບຄຸນໃໝ່ ຍົກມືຂຶ້ນ. ແມ່ຫຍັງ ແມ່ນັນ ແມ່ອຸໄລ ແມ່ນັນ ແມ່ອຸໄລ ຊິ ແມ່ອຸໄລ ແມ່ນແມ່ນັນ ກໍແມ່ອຸໄລ ເຈົ້າກໍໃຫ້ດີມີແຮງເດີ ລ່ຳມາລວຍ ໃຫ້ປອດໄພ ເຈົ້າກໍຫາເງິນຫາທອງ ເຈົ້າກໍຝາກເງິນຝາກມາໃຫ້ລູກມື້ນີ້ ຂ້ອຍກໍຝັນລົມ ຂ້ອຍກໍດີໃຈ ຂ້ອຍກໍດີໃຈຢູ່ ຝາກມາໃຫ້ລູກມື້ນີ້ ຂ້ອຍກໍສາທຸ. ໂດຍ ລາວກໍອວຍພອນບໍ່ຄ່ອຍເກັ່ງປານໃດພີ່ນ້ອງເອີຍເນາະ ກໍບໍ່ຕິລາວພີ່ນ້ອງ ລາວກໍບໍ່ເຄີຍອວຍພອນນຳແມ່ຈອນລາວກໍໄດ້ ແຕ່ຊັ້ນນີ້ກໍຖືວ່າໄດ້ແລ້ວແມ່ຈອນນີ້. ໂດຍ. ດີໃຈນຳຫຼາຍ. ປ້າ ດັງແລ້ວບາດນີ້. ເອົາ ໄປ ໄປ ບາດນີ້ໄປ ເອົາໄປໄວ້ ໄປໄວ້ເດີ. ຖືເຈື່ອໆເດີ ເບິ່ງມັນຫັກເດີ. ຖືວ່າແທນຄ່າໝາກມ່ວງເມື່ອວານນີ້ເລີຍເດ້ນີ້. ໝາກມ່ວງແລກກັບພັດລົມເລີຍ. ບໍ່ ໝາກມ່ວງໃຫ້ແມ່ລະເອົາໂລດ ພໍໄດ້ກິນ. ວ່າລາວບໍ່ເອົາເງິນເອົາຄຳດອກ. ລາວໃຫ້ໝາກມ່ວງ ໝາກມ່ວງຕົ້ນລາວໃຫ້ຊື່. ໂດຍ ໂດຍ ຂອບໃຈຫຼາຍໆ. ໄປ ຝົນມືດຝົນມາແລ້ວນີ້. ແມ່ມັນຊຸກມາທີ່ໜ້າ ມາມື້ນີ້ມື້ສຸກ. ຖືເອົາພັດລົມນະໄປ ຊິໄປຢ້ຽມເບິ່ງແມ່ກ່ອນ ລາວເປັນຈັ່ງໃດ ຄືນອນສະລະແງງຢູ່ແທ້. ດີໃຈແລ້ວໄດ້ພັດລົມແລ້ວຊະ. ໂອ້ ຍາດກັນເລີຍແມ່ກັບລູກບາດ ເສຍຈັກມື້ເດ້. ສະບາຍດີພໍ່. ສະບາຍດີ. ໂດຍ ເປັນຈັ່ງໃດແມ່? ໂອ້ຍ ໄຂ້ ນີ້ນະ. ຮູ້ເມື່ອຍຢູ່ບໍ່ນີ້? ເມື່ອຍບໍ່? ສັກຢູ່ບໍ່ຢານະ? ສັກ ອາລົມກໍໃສ່. ໄປກວດເບິ່ງແຫຼະ. ຍັງ. ເປັນແຕ່ດົນແລ້ວບໍ່? ໂອ້ ແຕ່ພໍ່ອີ່ໜູຕາຍ. ລາວຄືຜອມລົງເນາະ ເຮົາເບິ່ງນີ້. ພໍ່ແມ່ເຂົ້າກໍບໍ່ກິນ. ແຂ້ງເຈົ້ານີ້ ຂ້າງນີ້ເຄີຍເປັນອັນນີ້ບໍ່? ຄືແຂ້ງນ້ອຍຂ້າງນີ້ ເປັນແຕ່ເກົ່າບໍ່? ເປັນແຕ່ເກົ່າ. ເປັນແຕ່ເກົ່າ. ກິນເຂົ້າກິນນ້ຳກໍແຊບຢູ່ລະວ່າ. ຄືບໍ່ພາກັນໄປ ພວກມັນນີ້ນີ້. ໄຂ້ອັນນີ້ ໄປກວດເລືອດເບິ່ງ ໃຫ້ໃສ່ສະໂລມ ໃສ່ໄປແລ້ວສະໂລມ. ປະໃຫ້ເຫິງແຮງໜັກໄປແລ້ວ ເຮົາຕ້ອງກວດເບິ່ງວ່າເປັນນຳຫຍັງນຳຫຍັງ. ເມື່ອວານນີ້ເພິ່ນມານັ່ງກະບ້ອງຢູ່ເນາະ ວັນນີ້ວ່າເມື່ອຍເລີຍ. ກິນຢາກິນຫຍັງກໍບໍ່ເຊົາບໍ່ລົງເນາະ. ໂອ້ ເນາະ ເຕັມຢູ່. ບໍ່ໄດ້ຊື້ມາ ບໍ່ໄດ້ຊື້ມາ. ຈັນຊື້ມາ ກິນ ເຮົາບໍ່ຈັກອັນນັ້ນມັນບໍ່ເຊົາ ເຮົາຕ້ອງກວດໃຫ້ເຫັນອັນນັ້ນມັນຈັ່ງຈັກ ຈັ່ງເຊົາ ຮັກສາຖືກ. ໝາກມ່ວງ ແລ້ວໝາກມ່ວງສອງໃຫ້ລຸງນະ. ນາງ ຮ້ອນເນາະ. ມ່ວງຕົ້ນຜູ້ປ້າແມ່ນີ້ ໂອ້ຍ ເປົາເດີ ນີ້ເດ້ ນີ້ນອກນີ້ ຂອງບໍ່ລູບນ້ຳລູບຫຍັງ. ລູບ ຜູ້ເພື່ອນຜູ້ ທາງຂຶ້ນນັ້ນ ທາງຂຶ້ນນັ້ນ. ມັນຍັງແດດເດ້ນີ້ ບໍ່ສຸກເຂົ້າປີ. ເອົາໄປຍັງ ມ່ວງ ເອົາໄປລູກຖົງນະ ເດີ ຖົງກຳ ບໍ່ກະສອບອະ. ພາກັນໄປຫາໝໍເບິ່ງ ໃຫ້ສາວຈັນນະພາໄປ ລາວນັ້ນ ຂັບລົດ ມັນເຖິງແລ້ວເດ້ ມັນເກີນອັນນີ້ແຫຼະ. ໄປໂລດມື້ອື່ນນີ້. ໄປ ຄືນັ່ງໄກແທ້ສາວພິມ ສະບາຍດີເດ້. ໂດຍ ຄືນັ່ງໄກແທ້ ມານັ່ງພີ້ເປັນຫຍັງ? ນັ່ງພີ້ກວ່າ. ເຫັນບໍ່ນະຫັ້ນນະນາງ? ມາແຕ່ຕະຫຼາດ. ມັນຊິເຫັນ ໄຂ່ ເຮະ ໂອ້ ເຊົາໄວເດີແມ່ເດີ. ໃນກະເປົານັ້ນແຫຼະ ຫາຍດີໄວໆ ບໍ່ເປັນຫຍັງດອກ ໄປກວດ ໄຂ້ຊື່ຫັ້ນແຫຼະ ບໍ່ມີຫຍັງດອກ ມັນໄຂ້ນະ ມັນນານເຊົາ. ໄປກໍໄຂ້ໃນບ້ານ ໄຂ້ຫຼາຍໆ. ຢູ່ທາງນີ້ ຖົງຢູ່ໃນ ເຂົ້າໄປໂລດ. ມ່ວງເຮົາເກັບໃໝ່ໄດ້ນີ້ ອັນນີ້ນະ ເຫັນໜາວ ເສື້ອແດງໆນັ້ນ. ຮະ ບໍ່ ເຈົ້າໄປໃສຄູ່ມື້ຄືບໍ່ເຫັນ? ໃນກະເປົາຕົວນັ້ນພຸ້ນ. ປາດໂທ້ ມ່ວງ ມ່ວງເຮົາເກັບໃໝ່ໄດ້ນີ້. ພັດລົມ ພັດລົມແຕ່ຊື້ເຮືອນນ້ອງແດງພຸ້ນບໍ່? ບໍ່ມີ ບໍ່ມີ ໃຊ້ບໍ່ໄດ້ເລີຍຕິ? ໃຊ້ບໍ່ໄດ້. ປ້າ ມ່ວງໃຫຍ່ອີ່ຫຼີເນາະ. ນີ້ມ່ວງ ໃຊ່ນີ້ບໍ່? ເຮີ ບໍ່ໄດ້ເມືອ. ເມືອແລ້ວມັນບໍ່ກະບວນເລີຍເນາະ. ບໍ່ຢາກເມືອເລີຍ ເນາະ ເວົ້າໃສ່ ແມ່ນ ຢ່າເລີກອັນນັ້ນແຫຼະ. ເລີກຢ່າ ເອົາໜ້ອຍໜຶ່ງກໍພໍແລ້ວ ແມ່ຈອນຈະໄປເຮັດອັນໝາກມ່ວງອັນນັ້ນ. ບໍ່ ຍັງຫຼາຍຢູ່. ມາ ຂອບໃຈຫຼາຍ. ມັນຄືເນົ່າແລ້ວຊິຕົວນີ້ ເນົ່າແລ້ວຕົວນີ້ ໃຫ້ງົວໄປ ເນົ່າທາງໃນມັນນັ້ນນະ. ໃຫ້ງົວກິນ ກິນເອງ. ໃຫຍ່ເນາະ ມ່ວງເນາະ. ກົກນີ້ບໍ່? ກົບໃນນີ້ແຫຼະລູກ. ເມື່ອຍແມ່ເຮັດໂລດ. ມັນຈະໄປກິນນຳລາວຢູ່. ໂດຍ. ຊ່າງງົວນອນເຝົ້າຢູ່ ເນາະ ເຕັມຢູ່ງົວ ນອນເຝົ້າຢູ່ມື້ເວັນງົວນະ. ງົວຫຼາຍ. ດົກອີ່ຫຼີຫຼໍ ໜ້ອຍມັນລົດໄປເກັບນີ້ ນີ້ ເກັບໄວ້ໂລດ ຈັກໜ້ອຍຝົນຕົກນີ້ ແຮງຫຼົ່ນຫຼາຍເດ້ນີ້. ເອົາເຮັດໄວ້ຢູ່. ຕາກໄວ້ຫາກໍໄດ້ຫາ. ເອົາໄປເຮັດ ໃຫ້ເດັກນ້ອຍໄປເກັບມາມ້ຽນ. ເອົາເກັບມາໄວ້. ງົວກໍເຝົ້າຢູ່ຕິ? ບໍ່ທັນງົວ ເຝົ້າໄດ້. ຄືນກໍເບິດຄືນ. ມັນບໍ່ມີຫຍ້າ ມັນແຮງເຝົ້າແລ້ວເນາະ ມັນຢາກ. ລາວເຫັນຫຼາຍເນາະ ອີ່ແມ່ນະ. ບໍ່ຫຼາຍປານໃດ. ເມື່ອຜູ້ດູເຫັດ ດູເຫັດຕິ. ມະມ່ວງຫຍັງຕົວນີ້ຊະ ແມ່ຈອມ? ແຕ່ລະປີ ມະມ່ວງຫຍັງ? ປີກາຍນີ້ມັນບໍ່ມີ ປີນີ້ໂວ້ຍ ຄືບໍ່ແມ່ນມ່ວງກະສອບ. ບໍ່ ມ່ວງກະສອບ ມາໃສ່ເຕັມໂລດ. ດຽວມື້ໄດ້ບໍ່ໜັກເລີຍ. ພໍແລ້ວ ເອົາໄວ້ໃຫ້ເຈົ້າເຮັດນະ. ບໍ່ ເກັບເອົາໃໝ່. ນີ້ແຫຼະ ນີ້ວ່າໄວ້ກວນ. ບໍ່ ເກັບເອົາໃໝ່ ມັນໂລດ ມັນຄືມາເກັບເອົາ. ໂອ້ຍ ແລ້ວມັນຊິຍາກ ມາເຊົ້າມາເດັກນ້ອຍໄປເອົາ. ເກັບເອົາ. ມ່ວງຫຼາຍໆ ພີ່ນ້ອງ ແຖວນີ້ພຸ້ນ. ອຸດ ມື້ເຫັນໂລດນະ. ໂອ້ ມີແຕ່ງົວ ມີແຕ່ນັ້ນ ເຈົ້າແບກໄມ້ຕ່ອຍຢູ່. ໃຜນະ ແມ່ເລີມບໍ່ນະ ໃຜ? ງົວ. ຮະ? ຜູ້ໃດ? ແມວພິດ ອັນນັ້ນນະ. ໂອ້ຍ ເກືອບແມ່ເລີມນະ. ຮະ? ມັນໂຕນີ້ ອີຫຍັງ? ມ່ວງນີ້. ພໍແລ້ວແມ່ຈອນເອີຍ. ເອົາຫຍັງ? ເອົາຫຍັງ? ແມ່ຈ້າ ຢູ່ຂ້າງນີ້. ອັນນີ້ເຮືອນເກົ່າເພິ່ນເນາະ ເປັນບ່ອນໄວ້ເກັບຂອງບາດ. ນີ້ຈະບໍ່ມີຢູ່ໄດ້ນະ. ຫວາ ມີສອງຢ່າງ. ເອົາມາບົ່ມໄວ້ເນາະ ມັນຈັ່ງສຸກຄັກເນາະ. ແບບນີ້ກໍສຸກຄັກນະ. ມັນບໍ່ສຸກ ມັນລົມ. ມັນບໍ່ເດືອນເດ້ນະ. ໂອ້ ລົມ ບໍ່ສຸກກໍໃຫ້ໂລດ ໃຫ້ ໃຫ້ ບໍ່ກິນສົ້ມ. ມັນຫຼົ່ນບໍ່ນັ້ນນະ? ເອີ ມັນຫຼົ່ນໄດ໋. ໄດ້ໃສ່ຫັ້ນລະ ໃສ່ນັ້ນ. ໂອ້ ເມື່ອຍແມ່ລະກິນສົ້ມ. ແລ້ວກໍກິນເມື່ອຫັ້ນລະ ເຈົ້າຢ່າມາເອົາ. ໂດຍ. ເອົາ. ແມ່ ມີໃຜ? ມີ ກູກິນແລ້ວ. ພໍດີສອບໜຶ່ງເນາະ. ເກັບໄປອີກ ມັນຝົນຕົກ ເກັບໄວ້. ງົວຫຼາຍບໍ່ທັນງົວເທົ່ານີ້. ເອົາແມ່ຈ້ອນນີ້ໃສ່ເລີຍນີ້. ເອົາ ຈະເອົາລົງຕຳແຮງແລ້ວມັນຊິແຕກ. ໄດ້ແຕ່ໝາກມ່ວງບາດພີ່ນ້ອງເນາະ. ຫາແນວມັດດູ ຫາແນວມັດດູຫຳ ຕອກບໍ່ມີບໍ່? ເປັນໃດຊະພີ່ນ້ອງເນາະ ບ່າວທິບກໍຂໍຂອບບຸນຂອບຄຸນທາງແມ່ອຸໄລຫຼາຍໆເດີເນາະ ທີ່ໃຫ້ບ່າວທິບເປັນສະພານບຸນໃຫ້ ທີ່ຊື້ພັດລົມໃຫ້ທາງແມ່ຈອນ ແລ້ວກະຈຳນວນເງິນພີ່ນ້ອງເນາະ. ໂດຍ ກະຂອບບຸນຂອບຄຸນເພິ່ນຫຼາຍໆ ກະອວຍພອນອວຍໄຊໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີແມ່ເດີ ປາດຖະໜາສິ່ງໃດກໍຂໍໃຫ້ແມ່ໄດ້ສົມຄວາມມຸ່ງມາດປາດຖະໜາ ຂໍໃຫ້ແມ່ອາຍຸໝັ້ນຂວັນຍືນ ປາສະຈາກໂລກໄພໄຂ້ເຈັບເນາະ ບໍ່ວ່າຊິເດີນທາງໄປໃສມາໃສ ຂໍໃຫ້ຕະຫຼອດປອດໄພ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປເດີແມ່ເດີເນາະ. ແມ່ໃຫ້ມາໃນມື້ນີ້ກໍຂໍກັບໄປຫາແມ່ຮ້ອຍເທົ່າພັນເທົ່າເດີແມ່ເດີ ສາທຸ. ໂດຍ ເອົາ ໂອເຄພີ່ນ້ອງ ໄອ້ບ່າວທິບກໍຊິຂໍຕົວກັບກ່ອນ ເພາະວ່າມືດຟ້າມືດຝົນມາແລ້ວພີ່ນ້ອງເນາະ ດຽວຝົນຊິຕົກກ່ອນວ່າຊັ້ນ ເພື່ອເອົາໝາກມ່ວງໝາກຫຍັງເມືອອີກທ່ານຜູ້ຊົມເອີຍ. ສຳລັບຄລິບນີ້ກໍບ່າວທິບຂໍກ່າວຄຳວ່າ ສະບາຍດີ ສະບາຍດີ.